ອາຍຸຍັງນ້ອຍ, ຕອນນີ້ສຸຂະພາບແຂງແຮງດີ, ປະກັນບໍ່ທັນຈຳເປັນ. ຖ້າເຂົ້າປະກັນໄປແລ້ວບໍ່ໄດ້ໃຊ້ ເສຍດາຍເງິນ. ບໍ່ວ່າຈະດ້ວຍເຫດຜົນໃດກໍຕາມ, ຂ້າພະເຈົ້າເຊື່ອວ່າປະກັນສຸຂະພາບເປັນສິ່ງທີ່ທຸກຄົນຈຳເປັນຕ້ອງມີ. ເນື່ອງຈາກວ່າປັດຈຸບັນນີ້ ເຄື່ອງມືທາງການແພດ, ຄ່າປິ່ນປົວຮັກສາ, ຄ່າແພດໝໍ ນັບມື້ນັບສູງຂຶ້ນເລື້ອຍໆ. ແລ້ວອີກຢ່າງໜຶ່ງ, ອາຍຸຄົນເຮົານັບມື້ນັບເພີ່ມຂຶ້ນ, ຄວາມສ່ຽງໃນການເຈັບປ່ວຍ, ການເກີດໂລກພະຍາດ, ເຖິງເຮົາຈະສຸຂະພາບແຂງແຮງດີປານໃດກໍຕາມ, ທຸກຄົນມັນຫຼີກໜີການເຈັບການເປັນນີ້ບໍ່ໄດ້ຢູ່ແລ້ວ. ເກີດແກ່ເຈັບຕາຍ ມັນເປັນສັດຈະທຳຂອງຊີວິດທີ່ມະນຸດທຸກຄົນຕ້ອງພົບ. ຖ້າບໍ່ມີປະກັນສຸຂະພາບໄປຮອງຮັບ, ຫາກມື້ໃດມື້ໜຶ່ງເກີດເຈັບປ່ວຍກະທັນຫັນຂຶ້ນມາດ້ວຍພະຍາດທີ່ຮ້າຍແຮງ ຫຼື ເຈັບປ່ວຍໜັກ ຕ້ອງໄດ້ໃຊ້ເງິນຫຼາຍ, ຕອນນັ້ນ, ເວລານັ້ນແຫຼະ, ຖ້າບໍ່ມີປະກັນສຸຂະພາບໄປຮອງຮັບຄ່າປິ່ນປົວຮັກສາ, ອາດຈະສົ່ງຜົນກະທົບຕໍ່ການເງິນຂອງຄອບຄົວກໍເປັນໄດ້. ນີ້ລະຄືຄວາມຈຳເປັນຕ້ອງວາງແຜນໄວ້ລ່ວງໜ້າເລື່ອງເງິນສຳຮອງ ເພື່ອມາແກ້ໄຂບັນຫາໃນຍາມເຈັບຍາມເປັນ ຫຼື ໃນຍາມຈາກໄປຢ່າງກະທັນຫັນ ທີ່ເຮົາບໍ່ສາມາດຮູ້ໄດ້ລ່ວງໜ້າວ່າມັນຈະເກີດຂຶ້ນກັບເຮົາຕອນໃດ, ອາຍຸເທົ່າໃດ. ການວາງແຜນເຮັດປະກັນ ບໍ່ໄດ້ແມ່ນການວາງແຜນເຮັດໃຫ້ເງິນສູນເສຍໄປທາງໃດ. ພຽງແຕ່ເງິນນັ້ນ ເຮົາແບ່ງມັນອອກ ແລະ ເອົາໄປຝາກກັບປະກັນໄວ້ ເພື່ອແກ້ບັນຫາຂອງເຮົາເອງຫາກມັນເກີດຂຶ້ນ. ເຖິງເຮົາບໍ່ເຮັດປະກັນ, ບັນຫາກໍຍັງຈະຕ້ອງເກີດຂຶ້ນຢູ່ດີ. ນີ້ລະສິ່ງທີ່ຕົວແທນຢາກໃຫ້ທຸກຄົນສຶກສາເບິ່ງລາຍລະອຽດຂອງປະກັນ, ແຕ່ກ່ອນຈະເຂົ້າໃຈລະອຽດເລິກເຊິ່ງ, ຕ້ອງມີຄົນໄປອະທິບາຍ, ທ່ານຈຶ່ງຈະເຂົ້າໃຈລາຍລະອຽດເນາະ. ຂໍຂອບໃຈ.